ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍມາພົບກັບສາວບິວຄືເກົ່າ ທາງຊ່ອງສາວບິວຄົນບ້ານປ່າເນາະ. ກະສະບາຍດີ FC ທຸກໆທ່ານເດີທຸກຄົນເອີຍ. ມື້ນີ້ກໍຍ່າງອອກມານາເນາະ ຫຼັງຈາກທີ່ສາວບິວຫາ ອັນຖ້າຄົນສົ່ງອາຫານໝູຫັ້ນແຫຼະພີ່ນ້ອງ ແຕ່ເພິ່ນຍັງບໍ່ທັນໄດ້ມາເນາະ. ສາວບິວເມື່ອຍຖ້າ ສາວບິວກໍເລີຍອອກມານາກ່ອນພີ່ນ້ອງເອີຍ. ເພິ່ນຍັງກິນເຂົ້າພຸ້ນນະເນາະ ເພິ່ນຍັງກິນເຂົ້າ ຍັງບໍ່ທັນໄດ້ມາຫັ້ນແຫຼະທຸກຄົນເອີຍ. ສາວບິວກໍເລີຍຊິອອກມາກິນເຂົ້າສາກ່ອນ ຊິມາແກງເຫັດພີ່ນ້ອງເອີຍ. ຊື້ເຫັດປວກນຳເພິ່ນເນາະ ມື້ເຊົ້ານີ້ ກະມື້ວານນີ້ກໍໄດ້ຢູ່ພີ່ນ້ອງເອີຍ ແຕ່ວ່າມື້ນີ້ສາວບິວເຫັນດອກມັນໃຫຍ່ ກໍເລີຍຊື້ມາແກງພີ່ນ້ອງ. ກໍອອກມາຖ້າເພິ່ນຫັ້ນແຫຼະເນາະ. ທີແລກວ່າໃຫ້ເພິ່ນມາສົ່ງຢູ່ເມືອນາແຫຼະ ມື້ວານນີ້ຝົນຕົກແຮງ ຢ້ານມັນມາບໍ່ໄດ້ທຸກຄົນ ຢ້ານລົດເພິ່ນເຂົ້າມາບໍ່ໄດ້ ກໍເລີຍໃຫ້ເພິ່ນເອົາໄປສົ່ງໃຫ້ຢູ່ເຮືອນທຸກຄົນ. ແຕ່ເພິ່ນກໍຍັງບໍ່ທັນໄດ້ມາເນາະ ກະສົ່ງຫົວອາຫານໝູປະມານ 20 ປາຍສອບ 24 25 ສອບນີ້ແຫຼະທຸກຄົນເອີຍ. ເພິ່ນມາສົ່ງໃຫ້ເນາະ ເພິ່ນກໍໄລ່ລາຄາສົ່ງຫັ້ນແຫຼະພີ່ນ້ອງເອີຍ ກໍຊິແພງແດ່ເນາະ. ໜ້າກໍບໍ່ໄດ້ທາຫຍັງພີ່ນ້ອງ ກະຕ້ອງຂອບບຸນຂອບຄຸນເນາະພີ່ນ້ອງ ທີ່ເພິ່ນນະສົ່ງເງິນມາໃຫ້ສາວບິວຫາຈ່າຍຄ່າດິນເນາະພີ່ນ້ອງ ຈ່າຍຄ່າດິນແລ້ວກໍຊື້ຫົວອາຫານ ກໍຕ້ອງຂອບບຸນຂອບຄຸນແຟນເພິ່ນຫຼາຍໆເນາະ ທີ່ເພິ່ນຢູ່ເມກາຫັ້ນແຫຼະພີ່ນ້ອງເອີຍ. ເພິ່ນກໍໄດ້ໃຫ້ສາວບິວຫາໄປຈ່າຍຄ່າດິນໃຫ້ມັນແລ້ວຫັ້ນແຫຼະພີ່ນ້ອງ ເພາະວ່າຄ່າດິນນະຍັງບໍ່ພໍເນາະ ກະຊິແລ້ວມື້ນີ້ພີ່ນ້ອງ ແລ້ວບັດນີ້ແຫຼະເນາະ ກໍຄືຄ່າດິນເພິ່ນນະ 3500 ພີ່ນ້ອງເອີຍ 3500 ຫຼຽນເນາະ. ກະມື້ວານນີ້ເພິ່ນຝາກ ມື້ວານມື້ຊືນນີ້ພີ່ນ້ອງ ເພິ່ນຝາກມາໃຫ້ອີກ ກະພໍດີເປັນ 1400 ຫຼຽນເນາະ ເພິ່ນຝາກມາໃຫ້ສາວບິວໄປຖອກຄ່າດິນ ແລ້ວກໍຊື້ຫົວອາຫານແດ່ທຸກຄົນ. ກະດີໃຈຫຼາຍພີ່ນ້ອງເອີຍ ສາວບິວກໍໄດ້ຊື້ທີ່ດິນເນາະ ຊື້ທີ່ດິນແລ້ວກະທີ່ດິນອີ່ຫຍັງກໍແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ສາວບິວກໍໄປຈ່າຍເພິ່ນ ຈ່າຍຄ່າດິນແລ້ວແລ້ວເນາະ. ມື້ນີ້ກໍລໍຈ່າຍຄ່າຫົວອາຫານທຸກຄົນເອີຍ. ກໍຂອບບຸນຂອບຄຸນຫຼາຍໆ ທີ່ເພິ່ນຊື້ທີ່ດິນ ແລະກໍລ້ຽງໝູເພິ່ນ. ຕອນນີ້ສາວບິວກຳລັງລອງລ້ຽງໝູທຸກຄົນເອີຍ. ຖ້າມັນໂອເຄກໍຊິເອົາມາເພີ່ມພີ່ນ້ອງ ຖ້າມັນຫຼຸບ ຫຼືວ່າມັນອີ່ຫຍັງກໍ ແຕ່ວ່າເພິ່ນນະແນະນຳວ່າ ໃຫ້ເອົາແມ່ພັນມັນມາລ້ຽງພີ່ນ້ອງເອີຍ ເພື່ອພຸນເອົາລູກມັນລ້ຽງຕໍ່ຫັ້ນແຫຼະທຸກຄົນ. ກໍຂອບບຸນຂອບຄຸນຫຼາຍໆເດີ ແຟນເພິ່ນຢູ່ເມກາເນາະພີ່ນ້ອງ ເພິ່ນສົ່ງເງິນມາໃຫ້ສາວບິວຈ່າຍຄ່າທີ່ດິນແລ້ວເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ເພິ່ນກໍລົງທຶນໃຫ້ສາວບິວລ້ຽງໝູອີກພີ່ນ້ອງ. ມັນກວ່າເຂົ້າຂ້ອຍກໍໄດ້. ປີນີ້ກໍໄປເຮັດເຂົ້າ ໄປເຮັດນາຍາດພີ່ນ້ອງ. ມື້ວານນີ້ຝົນຕົກແຮງໆ ທຸກຄົນເອີຍ ດຽວຊິໃຫ້ເບິ່ງເນາະ. ກໍດີໃຈເດ້ທຸກຄົນເດີ ທີ່ເພິ່ນກໍ ທີ່ຊັບພອດເນາະພີ່ນ້ອງ. ບໍ່ວ່າຊິການລ້ຽງເປັດ ລ້ຽງໄກ່ ລ້ຽງໝູ ເພິ່ນກໍເປັນຄົນຊັບພອດເນາະພີ່ນ້ອງ. ກໍຂອບບຸນຂອບຄຸນເພິ່ນຫຼາຍໆເດີ. ຂອບຄຸນຫຼາຍໆທຸກຄົນ. ນີ້ ອັນນີ້ກໍຊິເປັນນາຂ້ອຍນີ້ ຢອດແລ້ວແຫຼະພີ່ນ້ອງເອີຍ. ມື້ນີ້ກໍຊິໄປຢອດນາຍາດເນາະ ຢອດເຂົ້າຫັ້ນແຫຼະ. ສາວບິວຫາລ້ຽງ ຖ້າໃຫ້ອາຫານໝູພີ່ນ້ອງ ຍັງບໍ່ໄດ້ໄປດອກເນາະ. ບາງທີສາວບິວກໍຍ່າງໄປເບິ່ງເພິ່ນຢອດເນາະພີ່ນ້ອງ. ໂອເຄ ດຽວຊິໃຫ້ເບິ່ງນາຂ້ອຍເນາະ. ກຳລັງອອກທຸກຄົນ. ນີ້ ກໍຂອບບຸນຂອບຄຸນເພິ່ນຫຼາຍໆເດີ ທີ່ເພິ່ນຊື້ໝູໃຫ້ລ້ຽງພີ່ນ້ອງ. ກໍຂອບບຸນຂອບຄຸນແຟນເມກາຈ້າ. ຂອບຄຸນແຟນຫຼາຍໆເດີ ທີ່ຊັບພອດເນາະ. ບໍ່ວ່າຊິລ້ຽງໝູ ລ້ຽງເປັດ ລ້ຽງໄກ່ ເຮັດໄຮ່ໄຖນາພີ່ນ້ອງເອີຍ. ອັນນັ້ນກະເພິ່ນໃຫ້ສາວບິວຫາ ໄຮ່ສອງໄຮ່ນະ ເພິ່ນໃຫ້ສາວບິວຫາຫວ່ານເຂົ້າໃສ່ເພື່ອໃຫ້ເປັດໃຫ້ໄກ່ກິນພີ່ນ້ອງ. ແຕ່ກະຍັງບໍ່ທັນໄດ້ຢອດເນາະ ເພາະວ່າຕ້ອງໄປຢອດໂຕນັ້ນກ່ອນ ໂຕນີ້ເພາະວ່າມັນຢູ່ໄກຫັ້ນນະ ກໍເລີຍບໍ່ໄດ້ພາປານໃດ ໄປຢອດບ່ອນມັນໄກກ່ອນ. ນີ້ທຸກຄົນ ວ່າຊິຢອດມື້ນັ້ນ ພັດນ້ຳເຕັມເບິດພີ່ນ້ອງ ນ້ຳເຕັມເບິດຖີບຫັ້ນນະ. ຄອກໄກ່ກໍຮອດບໍ່ແລ້ວຊ້ຳ ມັນບໍ່ມີແນວແອ້ມພີ່ນ້ອງເອີຍ. ອັນຊື້ແນວແອ້ມມາພັດ ຜູ້ແອ້ມພັດບໍ່ວ່າງບາດນີ້. ເຂົ້າສາວບິວເຮົາກໍອອກເບິດເລີຍພີ່ນ້ອງ. ນາແມ່ກໍຊິປະມານນີ້ແຫຼະພີ່ນ້ອງ ກໍຊິຍາວກວ່ານີ້ແດ່ເນາະ ເພາະວ່າຢອດກ່ອນເດ້ທຸກຄົນ. ຜູ້ຖຽງກໍໄດ້ຢູ່ພຸ້ນ. ສາວບິວຍ່າງອອກມາພີ່ນ້ອງ. ຖ້າເພິ່ນມາສົ່ງຫົວອາຫານກະເບິ່ງບໍ່ເຫັນ ຂ້ອຍກໍເລີຍອອກມາສາກ່ອນດອກ ມາຫາແກງເຫັດກິນເຂົ້າກ່ອນທຸກຄົນເອີຍ. ເພິ່ນຝາກເງິນມາມື້ວານນີ້ກະ ມື້ວານນີ້ ມື້ຊືນນີ້ສາວບິວໄປເອົາເນາະ ເພິ່ນຝາກມາໃຫ້ສາວບິວກະ 4400 ຫຼຽນເນາະພີ່ນ້ອງ 1400 ຫຼຽນຫັ້ນນະ ເປັນເງິນບາດກະຕົກຢູ່ 43400 ບາດພີ່ນ້ອງ ຕົກຢູ່ 40000 ປາຍ 43400 ບາດ. ເງິນບາດກະຂຶ້ນ ເງິນດອນພັດລົງພີ່ນ້ອງ ມັນກະສະຫຼັບກັນເນາະ ຄຳກະຂຶ້ນ ຈັກຂຶ້ນຈັກລົງຂ້ອຍກະບໍ່ຮູ້ຄືກັນ. ອັນນີ້ກະຊິເປັນເມືອນາຂ້ອຍທຸກຄົນເອີຍ ກະຊິປະມານນີ້ເນາະ ອອກງາມຢູ່ໄດ໋ ຍອດອັນນີ້ ໂອ້ ຍອດເອົາພີ່ນ້ອງເອີຍ. ອັນນີ້ກໍຊິຍອດເຂົ້າຄືກັນ ຊິຫວ່ານ ອັນ ຫວ່ານໃຫ້ເປັດໃຫ້ໄກ່ກິນ ແລ້ວກໍໃຫ້ປາຂຶ້ນມາເດ້ພີ່ນ້ອງ ຂຶ້ນມາຫາກິນນະເດ້ ກໍຍັງບໍ່ທັນໄດ້ເຮັດເນາະ. ນີ້ພີ່ນ້ອງ ອັນນີ້ຫັ້ນມີແລ້ວແນວອ້ອມ ແຕ່ວ່າຜູ້ອ້ອມຍັງບໍ່ວ່າງ ຜູ້ອ້ອມຍັງຢອດເຂົ້າທຸກຄົນເອີຍ. ອັນນີ້ກໍຊິໄດ້ຫວ່ານເຂົ້າ ເພິ່ນໃຫ້ຫວ່ານເຂົ້າໃສ່ເບິດເນາະ. ອັນນີ້ເປັດກ້າ ເປັດເກັບໄຂ່ທຸກຄົນ ຄຳກໍເບິດແລ້ວພີ່ນ້ອງເອີຍ. ຢ່າບິດນ້ຳແລ້ວບໍ່ໄດ້ປ່ອຍເດ້ ຢ່າມັນລົງນາເຂົາເຈົ້າ ລົງນາເຂົາເນາະ. ອາຫານກິນກໍເບິດແລ້ວທຸກຄົນເອີຍ. ດຽວໄປເບິ່ງ ໄປມຸງເບິ່ງໝູກ່ອນພີ່ນ້ອງ. ແຖວນັ້ນເປັນປາເບິດ ສາວບິວປ່ອຍປະມານ 4-5 ແສນນີ້ແຫຼະທຸກຄົນເອີຍ. ເພິ່ນຢາກ ຮຳກໍເບິດແຫຼະ. ເຕັມ ລໍຫົວອາຫານພີ່ນ້ອງ ຫົວອາຫານເບິດນີ້ ລໍໃຫ້ເຂົາເຈົ້າມາສົ່ງ ລ້າງຂີ້. ໂອ້ ນອນອຸປູເອເປ້ຢູ່ພຸ້ນ. ກິບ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  ສາວນີ້ບໍ່ໄດ້ຮູ້ເດ້ພີ່ນ້ອງເອີຍ ນີ້ ບໍ່ໄດ້ຮູ້ໄດ້ຄົບກັບໄດ້ນີ້ ຜູ້ນອນກອງກັນຢູ່. ແມ່ ຫົວອາຫານເບິດ ເປັນຈັ່ງໃດ? ກ້ຽງແຊມແລມ ຜູ້ແມງວັນຕອມ. ຕຸ້ຍໆໆ ມີແຕ່ແມງວັນພີ່ນ້ອງ ຍາມຝົນເນາະ. ອັນນັ້ນກະຫູປົກຕາຈົນວ່າບໍ່ເຫັນໃຜ. ນ້ຳໜອງກະເລີ່ມແລ້ວພີ່ນ້ອງ ເລີ່ມຫຼາຍແລ້ວເນາະ ເພາະວ່າມັນມີປາກທາງ. ສາວບິວວ່າຊິເຮັດອັນບ່ອນແມ່ພັນມັນຢູ່ຫັ້ນພີ່ນ້ອງ ຄອກນັ້ນເນາະ ບາງທີກໍຊິໄປເຮັດຢູ່ພຸ້ນ ຊິເອົາແມ່ພັນມັນມາເນາະ. ຕຣືຕຣືຕຣື ສະບາຍດີ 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 ສະບາຍດີ. ຢາກຈ່ອຍແລ້ວມື້ນີ້ຫະ ອາຫານບໍ່ມາ. ໂອເຄພີ່ນ້ອງ ສຳລັບຄລິບນີ້ສາວບິວຂໍຈົບຄລິບໄວ້ສ່ຳນີ້ເດີພີ່ນ້ອງ ຂໍຕົວໄປແກງເຫັດກ່ອນ ບາຍບາຍພີ່ນ້ອງ.